ນ້ອງບອງເອົາບໍ່? ເອົາ. ນັ່ງກອດກົກເປົ້າ ຢືນກອດກົກອີ່ຫຍັງ? ກົກລຳໄຍ. ໄອ້ຕູນເດ້? ອໍ ບໍ່ເຈັບໃຫ້ໄປຊື້ເຫຼັກຕະປູ ເຫຼັກຕະປູກຸບເດ້. 100,000 ໄປຊື້ນ້ຳມັນໃຫ້ນ້ອງນ້ຳຫວານ. ແມ່ນ. ຊື້ນ້ຳມັນ ແລ້ວກໍ 100,000 ນີ້ໃຫ້ອ້າຍເຕີມນ້ຳມັນລົດ. ຂອບໃຈ ໂດຍ ຂອບໃຈ. ໂດຍ ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ 1,600,000 ບໍ່? 600,000 ເທົ່າໃດ? ເອົາ 1,600,000 ກໍໄດ້. ຫຼຸດໃຫ້ເລີຍ. ເອີ ຂອບໃຈຫຼາຍໆຊະ. ໂອ້ ຢ່າເດີ ອ້າຍນ້ອຍ ນ້ອງນ້ຳຫວານ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາຢູ່ທີ່ບ້ານນ້ອງຫວານໃຈຄືເກົ່າພີ່ນ້ອງເນາະ. ລຽບຮ້ອຍແລ້ວ ຊ່າງນ້ອຍ ອ້າຍນ້ອຍນັ້ນເອງພີ່ນ້ອງເອີຍ. ພຸ້ນ ນາງເອກກັບນາງເງົາພີ່ນ້ອງ ນ້ອງບອງ ອະໂທ້ ຕົວປັ່ນວິວພີ່ນ້ອງເອີຍ. ໂທ້ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເອີຍ. ນ້ອງນ້ຳຫວານກໍຢູ່ດ້ານຫຼັງ ຍັງສັງກະສີຢູ່ພີ່ນ້ອງເອີຍ. ສະບາຍດີເດີນ້ອງເດີ. ສະບາຍດີເດີ. ໂດຍ ໂດຍ. ແທກເລີຍ ອ້າຍນ້ອຍນີ້ກໍໄດ້. ສະບາຍດີ ລືມ ກຳລັງໄລ່ສັງກະສີ. ສະບາຍດີເດີ ປະຕູເດີ. ໂດຍ ໂດຍ. ໄລ່ເທົ່າໃດສັງກະສີມື້ນັ້ນ ນ້ອງຫວານໃຈ? ມື້ນັ້ນອ້າຍລາວວ່າ ຄັນລວມໝົດເລີຍເນາະ 22 ແຜ່ນ ອ້າຍລາວວ່າ ແຕ່ວ່າຕົວນັ້ນມັນເພ 24 ຕໍ່ເລີຍ 24 ແຜ່ນ ແມ່ນ ໄລ່ກັບຕໍ່ເລີຍ ໄລ່ກັບຕໍ່ ແມ່ນ ໄລ່ກັບຕໍ່ເລີຍ. ອັນໃດກໍມັນຂາດ 24 ແຜ່ນ. ໄລ່ແລ້ວບໍ່? ໄລ່ກັບລົບອີກ ໄລ່ຕົວລົບ ລົບ ເອົາອອກມາເບິ່ງໜຶ່ງ ແມ່ນ ນ້ອງຄັນເອົາອອກມັນກໍກົວອີກ. ຄື 25 ແຜ່ນ ລອງ 25 ແຜ່ນ 25 ບໍ່? 26 25 ຕົວນີ້ເຮົາກໍຄືອອກເລີຍ ອັນນີ້ ບໍ່ຮູ້ ໄມ້ຕອກໄມ້ບໍ່ໄດ້ ຕອກ ມັນກໍ ບາງທີກໍມັນຫຼຸດແດ່. ເຈົ້າເຮັດແລ້ວບໍ່ນີ້? ແມ່ນ. ໂອ້ໂຫ ສຸດຍອດ. ວານນີ້ແລ້ວນີ້ ເຮັດກະພໍ 2,400,000 ບໍ່? ຂ້ອຍໄລ່ເບິ່ງໜຶ່ງຢູ່ ເອົາໂທລະສັບຂ້ອຍ ໄລ່ເບິ່ງ ຖືກເທົ່າໃດ? ເອົາໂຕ 65 ຫັ້ນບໍ່? ແມ່ນ 65 ກໍໄດ້. 1,625,000 ແມ່ນບໍ່? ຖືກຈັກແຜ່ນ? 25 2,130,000 ກີບ. ເອີ ເທົ່າໃດ? 2,100,000 ບໍ່? 2,130,000 ກີບ. 30,000 ກີບ. ສະແດງວ່າເຮົາຊິຊື້ອີກເທົ່າໃດສັງກະສີ? ເງິນຕົວເຫຼືອບໍ່ຫັ້ນ? ເງິນຕົວເຫຼືອ 2 ລ້ານປາຍ ເງິນນ້ອງນ້ຳຫວານ. ຖາມແລ້ວບໍ່ລາຄາສັງກະສີ? ຖາມແລ້ວ. ຖາມແລ້ວ ມັນຖືກເທົ່າໃດເບິດ? 65,000. ຕົວ 65,000 ເນາະ. ມີຂາຍບໍ່ຢູ່ນີ້? ມີ. ເອົາເດີ 65 25 ແຜ່ນເນາະ 25 ແຜ່ນ. 65 ຄູນ 25 ກໍພໍລະ ເທົ່າໃດ? 65 ຂາວບໍ່ອອກເດ້. ມັນເພີ່ມຂະໜາດບໍ່ຕົວເທິງຫັ້ນ? ແມ່ນ. ຕົວເທິງເພີ່ມຂະໜາດບໍ່? ແມ່ນ. ເທົ່າໃດກໍອ້າຍເນາະ? 1,625,000. ໂອເຄ ຊື້ໄດ້ຢູ່ ເພາະວ່າເງິນນ້ອງເພິ່ນເຫຼືອກະ 2 ລ້ານປາຍ. ມີແຕ່ວ່າໃຫ້ອ້າຍໄປສັ່ງເລີຍກໍໄດ້. ວ່າໃຫ້ທີມງານໄປສັ່ງບໍ່? ກໍວ່າໄປນຳກັນ ໃຫ້ທີມງານໄປນຳກັນນັ້ນແຫຼະ ໄປສັ່ງເຖິງກັບນ້ອງເລີຍ ພານ້ອງໄປນຳ. ແນວນັ້ນບໍ່? ຈັກໜ່ອຍນ້ອງວ່າ ໂອ້ ໂຕນີ້ມັນບາງ ເອົາໂຕໜາ. ກໍຄິດວ່າໂຕໜາ ເຮົາກໍເອົາໂຕໜາ. ກໍຫັ້ນແຫຼະ ເອົາໂຕໜາ ແຕ່ວ່າຢາກໃຫ້ກັບນ້ອງ. 95,000. ບໍ່ 65. ໂຕໜາ ຄັນໂຕເລດນີ້ເດ້ ໂຕເລດແມ່ນ ບາງທີບໍ່ມີຢູ່ນີ້ກໍ ຕາໜາສຸດກໍສ່ຳນັ້ນ. ໜາສຸດເລີຍຢູ່ນີ້ນີ້ ໂຕ 65,000 ນະ. ຄັນໂຕແບບຄືເລດຫັ້ນກໍ ມັນໄລ່ເປັນເມັດອີກ ເມັດໜຶ່ງ 75,000 ນີ້ແບບຄືເຂົາເຈົ້າມຸງ. ເອົາສັງກະສີແບບນີ້ແຫຼະ ແບບນີ້ ມັນຄືກັນ ແລ້ວກໍມັນກໍປະຢັດຕົ້ນທຶນແດ່ ແລ້ວກໍມັນໜາແດ່. ໄປເບິ່ງ ໄປປະຕູນ ໄປສັ່ງເລີຍ ເນາະ. ລາວບໍ່ມີລົດເດ້ ຂ້ອຍບອກລາວມາສົ່ງເລີຍ ຫາກລາວວ່າຕົວເອງບໍ່ມີລົດ. ຖອຍເລີຍ. ຈັກແຜ່ນ? 25 ແຜ່ນ. ໄດ້ບໍ່ ລົດນີ້ໄດ້ບໍ່? ໂອ້ ບໍ່ມີນ້ຳມັນ. ເອົາເງິນໄປຊື້ກໍໄດ້ຊັ້ນ. ຊິແບກກໍ ໂອ້ເນາະ ພາກັນແບກບໍ່? ໄດ້ບໍ່? ຄັນບໍ່ມີນ້ຳມັນກໍຊິເຕີມໃຫ້. ພາກັນແບກບໍ່? 25 ແຜ່ນ ບໍ່ຍາກດອກ ໃກ້ໆນີ້. ຢູ່ໃສ? ນີ້ນະ ເດ້ ຮ້ານ ຮ້ານຫວຽດນີ້. ນ້ອງໃພ້ກໍຫ້າແຜ່ນ ນ້ອງຊາຍກໍ 10 ເຮົາກໍ 10 ເນາະ ນ້ອງສາວກໍ ນີ້ ຈັບກ້ອງນີ້ ຜູ້ຈັບກ້ອງກໍເອົາແຜ່ນໜຶ່ງ. ເບິ່ງ ເບິ່ງ ເບິ່ງລົດ ເວົ້າ ຮະ? ລົດເຮົາບໍ່ໄດ້ຊະ. ບໍ່ ລົດບໍ່ມີ ລົດມັນຄາວຽກ ລາວໄປສົ່ງເຄື່ອງ ແຕ່ເຊົ້າ ບາງທີລົດລາວມາແລ້ວບໍ່ຈັກ. ບໍ່ ລາວໄປພຸ້ນ ອັດຕະປື. ຢາກມຸງກ່ອນບໍ່? ຢາກມຸງເລີຍຫວາ? ຢາກມຸງຫັ້ນແຫຼະ ຄືເພາະວ່າຢາກໄດ້ ອໍ ສະແດງວ່າ ຈຶ່ງເຮັດໂຕນີ້ນຳຫຼັງ. ສະແດງວ່າຕອນນີ້ນີ້ອ້າຍຖ້າສັງກະສີຢ່າງດຽວ. ແມ່ນ. ມັນຈະໄປນະ ຊິເຮັດແນວໃດຊັ້ນ? ເພາະວ່າຢ້ານຝົນຕົກເດ້ ເຮົາຕ້ອງໄດ້ມຸງກ່ອນ ເຮັດຕຳຫຼັງກໍໄດ້ໂຕນີ້ ເພາະມັນຮົ່ມແດ່. 25 ແຜ່ນວ່າ ທຽບເອົາກໍໄດ້ໄປ ຮູ້ຈັກ. ໂອເຄ ພໍ່ແມ່ພີ່ນ້ອງເນາະ ມາຮອດນີ້ແຫຼະ ສັງກະສີແບບນີ້ແຫຼະພີ່ນ້ອງເອີຍ. ສະບາຍດີເດີ ຫຼໍ່ເນາະ. ໃສ່ ແນະນຳໃຫ້ແດ່ ໜາສຸດລາຄາເທົ່າໃດ? ຕົວນີ້ 60 50. ອ້າຍລາວໄປຖາມມື້ວານນະ ຕົວອ້າຍລາວໄປຖາມມື້ວານ. ສະບາຍດີເນາະ. ຕົວໃດ ແຜ່ນຕົວໃດເຈົ້າສັ່ງໄວ້? ຂ້ອຍສັ່ງຕົວນີ້. ຕົວໃດ? ຂ້ອຍຖາມລາວຫັ້ນ ຕົວນີ້ 65,000 ຄັນວ່າໂຕເລດນີ້ກະເມັດໜຶ່ງ 75,000. ບໍ່ ຕົວນີ້ບໍ່ເວົ້າແລ້ວ ມັນບໍ່ເຂົ້າກັນເລີຍ. ຕົວນີ້ແຫຼະນີ້ ຕົວນີ້ກໍມັນບາງໂພດ ບໍ່ໄດ້. ຕົວນີ້ກໍໄດ້ ອ້າຍ. ໃຜກໍບໍ່ຢາກເຂົ້າກ້ອງເນາະ. ສະບາຍດີເດີ. ແຜ່ນອັນນີ້ບໍ່? ແມ່ນ. ຕົວນີ້ 65. ເອີ 65 ແຫຼະ. ເອົາຈັກແຜ່ນ? 25. 25 ແຜ່ນ. ເອົາດຽວນີ້ບໍ່? ແມ່ນ ແມ່ນ ຢາກເຮັດດຽວນີ້ແຫຼະ. ມີລົດເດີ ຕົວະ ຄັນວ່າຕອນບ່າຍພຸ້ນແລ້ວໄປສົ່ງກິນກ່ອນ ແລ້ວກໍໄປສົ່ງໃຫ້ເຂົາ ມາສົ່ງເລີຍໄດ້. ນີ້ກໍຊິໄປສົ່ງກິນກ່ອນ ນີ້ຊວນລາວກິນ. ຈັກໂມງນີ້? 11 ໂມງປາຍ. 11 ໂມງປາຍ. 11 ໂມງປາຍ. ເອີ ບ່າຍກໍໄດ້. ບ່າຍໄດ້ບໍ່? ສົ່ງຢູ່ນີ້ເດີ ຢູ່ປ້າຍ. ຫຼືວ່າຈັ່ງຊີ້ ຄັນເຮັດ ຢາກເຮັດດ່ວນ ເມືອນີ້ຊື້ນ້ຳມັນໃຫ້ນ້ອງນ້ຳຫວານ. ນ້ອງນ້ຳຫວານ. ຊື້ນ້ຳມັນ 100,000. ເອີ ກໍບໍ່ດ່ວນດອກ ນີ້ກໍມັນທ່ຽງແລ້ວ ມັນແດດ ເຮົາກໍຂຶ້ນບໍ່ໄດ້ແລ້ວຢູ່ເທິງ. ມັນຮ້ອນເນາະ. ມັນອ່ອນ. ສົ່ງຢູ່ບ້ານວ່າງ. ບໍ່ ຢູ່ນີ້ນະ ເຮືອນນ້ອງນ້ຳຫວານນີ້ ນ້ຳຫວານນີ້. ນີ້ນະ ບ່ອນປ້າຍ ບ່ອນປ້າຍ ຈະກຳໃຫຍ່ເລີຍ ນີ້ ລ້ຽວມານີ້ນີ້. ນີ້ ເອົາ ພໍ່ຢູ່ໃສພໍ່? ມັນຢູ່ ໄປ ໃຫ້ນ້ອຍ ມີແຕ່ວ່າຊິເອົາເງິນໃຫ້ ໂອເຄ ໃຫ້ນ້ອຍເພິ່ນຊື້ນ້ຳມັນໃຫ້ນ້ອງນ້ຳຫວານ. ແມ່ນ. ບ່າວຕູນກັບນ້ອງບອງກໍຖ່າຍຢູ່ຫັ້ນແຫຼະພີ່ນ້ອງເອີຍ. ເອົາເງິນໃຫ້ 310,000 ພໍບໍ່? ໂອເຄ 100,000 ໄດ້ຢູ່. ຮອດຢູ່ດອກ 100,000 ແຕ່ 100,000 ມີແຕ່ວ່ານ້ອງ ນ້ຳມັນລົດນີ້ກໍເບິດ ຈັກຮອດຈັກບໍ່ ແລ້ວກັບມາຈັກໜ້ອຍນີ້. ບໍ່ ຊື້ເລີຍ. ໂອເຄ ຊິເອົາເງິນໃຫ້ ກະຕຸກ. ແຕ່ວ່າຊິເອົາເງິນໃຫ້ 100,000 ໄປຊື້ນ້ຳມັນໃຫ້ນ້ອງນ້ຳຫວານ. ແມ່ນ. ຊື້ນ້ຳມັນ ແລ້ວກໍ 100,000 ນີ້ໃຫ້ອ້າຍເຕີມນ້ຳມັນລົດ. ໂອເຄ ໂດຍ ຂອບໃຈ. ໂດຍ ໂດຍ ມີແຕ່ວ່ານ້ອງຊິຖ້າຢູ່ນີ້ບໍ່? ເມືອຖ້າຢູ່ພຸ້ນກໍໄດ້ຈັກໜ້ອຍ ຫຼືວ່າຊິເອົາຄລິບເພິ່ນກໍ ອໍ ໄດ້ຄືກັນ ຖ່າຍຢູ່ນີ້ກໍໄດ້ ເພາະວ່າໄປນັ້ນກໍໄດ້. ດຽວນີ້ຊິແລ່ນອອກໄປຊື້ນ້ຳມັນເລີຍ. ຢູ່ນີ້ແຫຼະນ້ຳມັນນີ້ ໃກ້ໆນີ້. ໂດຍ ໂດຍ. ພີ່ນ້ອງເອີຍ ໃນລະຫວ່າງລໍຖ້ານ້ອງນ້ຳຫວານເອົາລົດມາກັບບໍ່ຕູນນ້ອງບອງ ກໍຊິມາຈ່າຍເງິນກ່ອນເນາະ ບໍ່ໃຫ້ເປັນການຊັກຊ້າເສຍເວລາ ພີ່ນ້ອງເອີຍ. ມາຊິຈ່າຍເງິນກ່ອນ ໃຫ້ທາງບໍ່ຕູນນ້ອງບອງກໍຈັດການເບື້ອງນັ້ນກ່ອນ. ອັນນີ້ກໍຊິຈ່າຍໄວ້ເລີຍ ຢ້ານມັນຊິຊ້າ ພີ່ນ້ອງເອີຍ. ຈັ່ງໃດວ່າເຮັດວຽກບໍ່ທັນການ ພີ່ນ້ອງ ແບ່ງກັນ. ທາງນັ້ນກໍໄປເອົາລົດລາງ 65 ຄູນ 25 ແມ່ນ 1,625,000. ປົກກະຕິໄປສົ່ງ ແຕ່ວ່າ ແຕ່ວ່ານີ້ບໍ່ໄດ້ໄປສົ່ງນີ້ ຫຼຸດໃຫ້ໄດ໋. ຫຼຸດໃຫ້ໄດ້ບໍ່? ຫຼຸດບໍ່ໄດ້. ເອົາ ປົກກະຕິນີ້ເຈົ້າໄປສົ່ງ ອັນນີ້ບໍ່ໄດ້ໄປສົ່ງເດ້. ບໍ່ເປັນຫຍັງ ຫຼຸດບໍ່ໄດ້ກໍບໍ່ເປັນຫຍັງ. ເທົ່າໃດ? 1,625,000. 1,625,000. ເອົາໄວ້ 1,620,000 ກໍໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ 1,600,000 ບໍ່? ຫົກແສນເທົ່າໃດ? ເອົາ 1,600,000 ກໍໄດ້. ຫຼຸດໃຫ້ເລີຍ. ຂອບໃຈຫຼາຍໆຊະ. ອ້າຍ ຫຼຸດໃຫ້ ຫຼຸດໃຫ້ 26,000 ນັ້ນ 25 ຫຼຸດໃຫ້ 25,000 ພີ່ນ້ອງ. ແຕ່ວ່າທາງບໍ່ເຈັບກະ ທາງບໍ່ເຈັບກະເອົາເງິນໃຫ້ໜ້ອຍ 100,000 ແລ້ວກະໃຫ້ເຕີມນ້ຳມົກນ້ຳມັນ ເພື່ອທ່ຽວໄປທ່ຽວມານະພີ່ນ້ອງ. ແລ້ວກະໃຫ້ນ້ອງນ້ຳຫວານເຕີມນ້ຳມັນລົດໄຖ ເພື່ອຈະມາຮັບເອົາສັງກະສີ ເພາະວ່າທາງທີມງານເຮົາຕ້ອງການດ່ວນພີ່ນ້ອງເອີຍ ລໍຖ້າບໍ່ໄດ້ ເພາະວ່າຕອນແລງອ້າຍເພິ່ນວ່າ ເລີຍໃຫ້ທາງບ່າວຕູນນ້ອງບອງນີ້ມາ ເພາະວ່າບ່າວຕູນນ້ອງບອງເພິ່ນແຫຼະຢູ່ຫັ້ນພີ່ນ້ອງເອີຍ. ດຽວວ່າກັນພີ່ນ້ອງເອີຍ ມີແຕ່ລໍຖ້າພີ່ນ້ອງ ລໍຖ້າບ່າວຕູນນ້ອງບອງ ອ້າຍນ້ອຍ ແລ້ວກະນ້ອງນ້ຳຫວານພີ່ນ້ອງ. ນີ້ພີ່ນ້ອງ 1,625,000. ໂອ້ ຢ່າເດີ ອ້າຍນ້ອຍ ນ້ອງນ້ຳຫວານ ຈ່າຍເງິນລຽບຮ້ອຍ ມີແຕ່ຂົນເອົາ ພຸ້ນ ພຸ້ນ. ແຕ່ວ່າຊິຖອຍລົດກ່ອນ ແລ້ວໃຫ້ອ້າຍນ້ອຍເພິ່ນເອົາລົດເຂົ້າພີ່ນ້ອງ. ເພິ່ນ ບ່າວຕູນ ອ້າຍນ້ອຍ ແລ້ວກະນ້ອງນ້ຳຫວານ ເອົາລົດອອກກ່ອນພີ່ນ້ອງ. ແນວໃດກໍ ໂຕນີ້ນະ ຍາວໂຕນີ້ບໍ່ຕໍ່ເລີຍ ເພາະວ່າເຮົາໄລ່ເບິ່ງໜຶ່ງໂຕເຮົາຕໍ່ແລ້ວ. ໂດຍ ເຮົາຕໍ່ແຜ່ນຫັ້ນນະ. ເອົາຈັກແຜ່ນ? ໂຕນີ້ບໍ່ໄດ້ຕໍ່ເລີຍ 25 ແຜ່ນເລີຍ. ກໍໂອເຄ ເຮົາຈ່າຍເງິນລຽບຮ້ອຍແລ້ວ. ສະບາຍ ເຮົາບໍ່ຕໍ່ເລີຍ ມັນຍາວເລີຍ. ມີແຕ່ວ່າຖອຍລົດມາບາດນີ້ ຂຶ້ນລົດ. ຊິກຽມໝຸ່ນຫັ້ນແຫຼະ ຄັນບໍ່ມີເບຣກກໍໄດ້. ໂອເຄບໍ່? ມີຢູ່ ໃຈເຢັນໆເດີ. ເລືອກແຜ່ນໂຕມັນກວ້າງສ່ຳກັນ. ໂຕນີ້ມັນບໍ່ໄດ້ກວ້າງນະ ນີ້ແຜ່ນໂຕນີ້ ແມ່ນ ມັນມີແຜ່ນໜຶ່ງແຜ່ນດຽວຫັ້ນນະ ແຜ່ນໜຶ່ງນີ້ ໂຕອ້າຍຈັບເບິ່ງໜຶ່ງນະ. ອໍ ໂຕນີ້ບໍ່? ຢູ່ເທິງຫັ້ນນະ. ບໍ່ ດຽວ ບໍ່ຖືກນ້ອງນ້ຳຫວານ ໂຕນີ້ນີ້ ນີ້ ນີ້ ອອກໂຕນີ້ ສ່ຳກັນຕິບໍ່? ລະວັງເດີ. ມາ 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 ໄປເລີຍ. ປະ ປະກ່ອນ ເຈົ້າປະກ່ອນ ເອົາເບິ່ງນີ້. ປິດແລ້ວ ປິດແລ້ວ. ໃຈເຢັນເດີ ເດີ ເດີ. ຮຽບຮ້ອຍ ດຽວວ່າກັນ ຄັນບໍ່ພໍກໍຊື້ເພີ່ມ ຄັນເຫຼືອກໍເຮັດແນວອື່ນ. ເຫຼືອກໍດີ ເຫຼືອກໍດີ. ແມ່ນ. 20 ແຜ່ນ ອໍ 25 ແຜ່ນຕະຫຼອດ. ແມ່ນ. ສີ່ແຜ່ນ. ເອົາເດີ ເລືອກເອົາຕະປູເລີຍ. ມີບໍ່? ມີ ມີ ມີ. ຊື້ກິນເນາະ. ງານນະ. ກ້ອງບໍ່ຢາກໄດ້ ພີ່ນ້ອງເອີຍ ຮຽບຮ້ອຍ. ຄົບແລ້ວບໍ່? ສີ່ແຜ່ນ. ນັບເບິ່ງ ຢ້ານມັນເຫຼືອ. ຈ່າຍເງິນຮຽບຮ້ອຍແລ້ວ ໄປ. ເອີ ນີ້ລູກອີນັ້ນ ລູກອີປູ ໄປຊື້ອັນນັ້ນ ໄປຊື້ເຫຼັກຕະປູ. ຊື້ນ້ຳຈີນອັນສົມ ສອງສົມ ຕະປູ ຕະປູກຸບ ຕະປູກຸບເປັນສົມອັນນີ້. ເອີ ຕະປູສົມ ຕະປູໝວກ ຕະກີ້ເອີ້ນຕະປູໝວກ. ເອີ ຕະກີ້ເອີ້ນຕະປູໝວກ. ບໍ່ຕູນໄປຊື້ໃຫ້ແດ່ ສາມສົບພໍບໍ່? ນະ ໄປ ຈັ່ງໃດຊິເອົາເງິນໃຫ້ເດີ. ໄປ ໄປ ໃຈເຢັນໆເດີ. ໃຈເຢັນໆເດີ ນັ້ນ. ເອີ ໄປ. ບໍ່ຕ້ອງດອກ ບໍ່ ເຈົ້ານັ່ງຢູ່ນີ້ເລີຍກໍໄດ້. ໃຈຫຼາຍໆ ອ້າຍ. ໄປນັ່ງຄືຂ້ອຍເດີ. ກ້ອງບໍ່ຢາກໄດ້ປານໃດພີ່ນ້ອງເອີຍ. ຂຶ້ນກ່ອນ ຂຶ້ນກ່ອນ ຂີ່ກ່ອນ ນັ່ງກ່ອນ ນັ່ງກ່ອນ. ໄປ ເອີ ໄປພີ່ນ້ອງ ໄປ. ແຕ່ວ່າໄປເບິ່ງໄປຊົມຢູ່ທີ່ບ້ານນ້ອງນ້ຳຫວານ. ຮອດແລ້ວບາດນີ້ພີ່ນ້ອງເອີຍ. ຕົວນີ້ 4 ແມັດ. ອະໄລຄັບ? ເອົາບໍ່ອ້າຍນ້ອຍ? ເອົາບໍ່? ເອົາ. ຖົງເທົ່າໃດ? ເອົາສອງຖົງ. ນ້ອງບອງເອົາບໍ່? ເອົາ. ນັ່ງກອດກົກເປົາ ຢືນກອດກົກ ກົກອີ່ຫຍັງ? ກົກລຳໄຍ. ໄອ້ຕູນເດ? ອໍ ບໍ່ເຈັບໃຫ້ໄປຊື້ເຫຼັກຕະປູ ເຫຼັກຕະປູກຸບເດ້ ແມ່ນບໍ່? ບໍ່ແມ່ນ ສອງຖົງ. ໂດຍ ໂດຍ ເອົາບໍ່? ສາລີ ເອົາບໍ່? ສາມຖົງກໍໄດ້. ໂດຍ ອ່ະ ບອງຈັບນະ. ປຸກເອງເນາະ ໃໝ່ໆ ຍັງຮ້ອນໆ. ໄດ້ ຍັງອີກ 10 ພັນ ສາມຖົງ. ຖົງເທົ່າໃດ? ຖົງ 20 ພັນ. ຖົງ 20 ພັນ ຖືກ 60. ແມ່ນ. ເອົາໄດ້ເລີຍ ຢ່າເຖາະນ້ອງບອງ. ອ້າວ ຂອບຄຸນຄັບ. ຂອບໃຈ ມາ ນ້ອງບອງ ຂອບຄຸນຄັບ. ໄປ ນ້ອງບອງກິນໂລດ ຊື້ໃຫ້ກິນເດີ ວ່າມັນຊື້ໃຫ້. ມາ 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 ນັ່ງກ່ອນ ມານັ່ງກ່ອນເນາະ ອ້າຍນ້ອຍ ມາກິນອັນນີ້ກ່ອນ. ນັ່ງກ່ອນອ້າຍນ້ອຍ ພັກຜ່ອນກ່ອນ ຈັ່ງໃດຈະຄຸຍກັນ. ໄດ້ຫຍັງກິນຕອນເພນມື້ນີ້? ກິນປາ ກິນປາ ດີແລ້ວ. ມາ ກິນເຂົ້າໂພດເດີ ກິນ ກິນ ກິນ. ບໍ່ຮູ້ວ່າແຊບຫຼືບໍ່ ຂຶ້ນກັບນ້ອງບອງບັດນີ້ ເຮົາບໍ່ທັນກິນ. ແຊບ ແຊບບໍ່? ຫວານ ມັນກໍຫອມ ຫອມ. ປຸກເອງເນາະນີ້ເນາະ. ກິນ ກິນ ກິນ. ຖາມບ່າວຕູນ ພີ່ນ້ອງເອີຍ ບ່າວເຈັບໃສ່ໃຫ້ໄປຊື້ຕະປູກຸບ. ຈັກສົບ? ສາມບໍ່? ຈັ່ງຫວະ ດຽວເພິ່ນຊື້ເທົ່າໃດແລ້ວຊິເອົາເງິນໃຫ້. ສັງກະສີນີ້ຖືກຢູ່ 1,600,000. ທີ່ຈິງລະປ້າຍ ມັນມີປ້າຍນະ ເພາະວ່າເອົາລົດເຮົາໄປຂົນເອງຫັ້ນນະ ກໍເລີຍ 1,600,000 ລາວຫຼຸດໃຫ້. ນ້ຳມັນເດ້ ຄືເດ້ ນ້ຳມັນ 100,000 ແລ້ວກໍໃຫ້ອ້າຍນ້ອຍອີກ 100,000 ຊື້ລົດຈັກ ປະມານນັ້ນ. ມີແຕ່ວ່າຈົດໃສ່ ຢ້ານລືມເດ້. ເບິ່ງລອງກ່ອນພີ່ນ້ອງເອີຍ ຊື້ຕ້ອງກິນໃຫ້ພໍ່ແມ່ກິນເນາະ ນ້ຳຫວານ. ພີ່ນ້ອງເອີຍ ລາວຖ້າບ່າວຕູນກ່ອນພີ່ນ້ອງ ວ່າກັນ ປ້າ ຮ້ອນໆແບບນີ້ ກິນຕຳກິນສົ້ມໜ້າຊິໂອເຄພີ່ນ້ອງເອີຍ. ມີໝາກ ໝາກຫຍັງເຂົາເອີ້ນຫະ? ອີຫຍັງ? ຕຳໃສ່ສົ້ມແຊບ. ໝາກເລັ່ນ. ບໍ່ແມ່ນໝາກເລັ່ນ ໝາກເຂືອຄົນ ໝາກເຂືອຄົນ ໝາກເຂືອຄົນ. ມາແລ້ວ ພະເອກນ້ອງບອງ. ລວມ ຈັກເຫຼືອຈັກບໍ່ພໍລະພີ່ນ້ອງເອີຍ. ກິນສາລີເດີ. ເທົ່າໃດບ່າວຕູນ? 8,000 28,000 ແປດ ຫົກ 24 ຫ້າບໍ່? 40 ດຽວໆ ໂອເຄ ພໍ່ພີ່ນ້ອງນະ ຖືວ່າສຳເລັດເສັດສິ້ນພີ່ນ້ອງ. ມື້ນີ້ກະຊື້ສັງກະສີ 1,600,000 ແລ້ວກະເຕີມນ້ຳມັນໃຫ້ອ້າຍນ້ອຍ 100,000 ແລ້ວກະໃຫ້ນ້ອງນ້ຳຫວານ 100,000 ແລ້ວກະຊື້ເຫຼັກຕະປູ 40,000 ກີບພີ່ນ້ອງເອີຍ. ແລ້ວກະຊື້ນີ້ແຫຼະ ອັນນີ້ 60 ພໍດີແສນໜຶ່ງ. ເອົາຊື້ ຂອບໃຈຫຼາຍໆເດີ ເຈັບ ຊື້ ປະມານນີ້ພີ່ນ້ອງເອີຍ ກະບໍ່ແລ້ວງ່າຍພີ່ນ້ອງ ມີແຕ່ວ່າລໍລຸ້ນໄປນຳກັນພີ່ນ້ອງເນາະ. ປະມານນີ້ນະ ຈັ່ງໃດກະຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ອ້າຍຄົນນີ້ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນ ແລ້ວກະບ່າວຕູນ ນ້ອງບອງເປັນສະພານບຸນຕະຫຼອດມາພີ່ນ້ອງເນາະ. ຈັ່ງໃດກະຂໍໃຫ້ອ້າຍເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ ສາທຸ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ສະບາຍດີເດີ ໄປ ບາຍບາຍພີ່ນ້ອງ.